ມາເຖິງປັດຈຸບັນນີ້, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີສຳນັກງານຜູ້ຕາງໜ້າແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳຢູ່ຕ່າງປະເທດຈຳນວນ 41 ແຫ່ງ, ມີສະຖານທູດ 27 ແຫ່ງ ແລະ ມີການພົວພັນການທູດກັບຕ່າງປະເທດ 151 ປະເທດ ເນື່ອງໃນໂອກາດວັນການທູດລາວຄົບຮອບ 80 ປີ. ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ໄດ້ໃຫ້ສຳພາດຕໍ່ສື່ມວນຊົນ ເນື່ອງໃນໂອກາດວັນການທູດລາວຄົບຮອບ 80 ປີ ວັນທີ 12 ຕຸລາ 1945 ເຊິ່ງທ່ານໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາ ແລະ ຜົນສຳເລັດຫຼາຍດ້ານ ຕະຫຼອດໄລຍະ 80 ປີທີ່ຜ່ານມາ ໃນການພົວພັນຮ່ວມມືກັບບັນດາປະເທດຕ່າງໆໃນໂລກ. ໃນວັນທີ 12 ຕຸລາ 1945 ເປັນວັນການທູດລາວ. ເວລານັ້ນແມ່ນພາຍຫຼັງທີ່ມີການລົງນາມສັນຍາເຊີແນວ, ຝຣັ່ງໄດ້ຍອມມອບເອກະລາດໃຫ້ລາວ, ກໍຄືສາທາລະນະລັດ ປະຊາທິປະໄຕ ປະຊາຊົນລາວໃນປັດຈຸບັນ. ເຊິ່ງຖືເປັນຜົນສຳເລັດຂອງການເຄື່ອນໄຫວຕໍ່ສູ້ທາງດ້ານການເມືອງ, ທາງດ້ານການທູດຂອງການນຳຮຸ່ນອາວຸໂສ, ກໍຄືຮຸ່ນກໍ່ຕັ້ງໃນເມື່ອກ່ອນ. ມາເຖິງປັດຈຸບັນແມ່ນຄົບຮອບ 80 ປີ, ເຊິ່ງເຫັນວ່າວຽກງານການທູດສາມາດຍາດໄດ້ໄຊຊະນະຫຼາຍສົມຄວນ. ອັນສຳຄັນກໍແມ່ນໄດ້ມີການພົວພັນກັບຕ່າງປະເທດຈຳນວນ 151 ປະເທດ, ມີສຳນັກງານຜູ້ຕາງໜ້າແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ປະຈຳຢູ່ຕ່າງປະເທດຈຳນວນ 41 ແຫ່ງ, ໃນນັ້ນມີສະຖານທູດ 27 ແຫ່ງ, ພ້ອມທັງໄດ້ຍົກລະດັບການພົວພັນການທູດກັບບັນດາປະເທດທີ່ສຳຄັນຈຳນວນໜຶ່ງ. ຈົນມາເຖິງປັດຈຸບັນນີ້ ຄື 80 ປີແລ້ວ. ອັນທີ່ເພິ່ນເດັ່ນເດີມຄືພວກເຮົາໄດ້ເຄື່ອນໄຫວໃນອົງການອາຊຽນ ຄືຂ້າພະເຈົ້ານະ ກໍແມ່ນພວກເຮົາກໍມີຄວາມຕັ້ງໜ້າແທ້ ຕັ້ງໜ້າໃນການເຄື່ອນໄຫວດ້ວຍຄວາມເປັນເຈົ້າການ. ໃນນັ້ນ ສປປ ລາວ ແມ່ນເປັນປະເທດໜຶ່ງທີ່ບໍ່ມີທາງອອກສູ່ທະເລ ແລະ ພວກເຮົາເຮັດໄດ້ຊັ້ນ ບໍ່ມີຊາຍແດນຕິດກັບທະເລນີ້ ເປັນປະເທດເຊື່ອມຈອດ ແລະ ເຊື່ອມໂຍງເນາະ. ຊັ້ນຄືຄຳຂວັນສຸດທ້າຍ ຂອງທີ່ກອງປະຊຸມທີ່ເຮົາ ອາຊຽນທີ່ເຮົາເປັນເຈົ້າພາບມາປີກາຍມານີ້ ກໍແມ່ນສ້າງອາຊຽນໃຫ້ເຂັ້ມແຂງ ແລະ ເຊື່ອມໂຍງເຊື່ອມຈອດກັນ ກໍແມ່ນເພື່ອຢາກໃຫ້ ສປປ ລາວ ເຊື່ອມຈອດກັບບັນດາພາກພື້ນ. ແລະ ອັນນີ້ກໍສະແດງເຖິງວ່າເປັນການປະຕິບັດວຽກງານການຕ່າງປະເທດຂອງພວກເຮົາ ກໍໄດ້ຮັບຜົນສຳເລັດແທ້ ກໍໝາຍຄວາມວ່າບັນດາປະເທດຕ່າງໆ ກໍໃຫ້ການສະໜັບສະໜູນ ເຮັດໃຫ້ພວກເຮົາສາມາດຍາດໄດ້ການສະໜັບສະໜູນກວ້າງຂວາງ ແລະ ຄືອັນສຳຄັນໜຶ່ງລະແມ່ນ ໃນໂອກາດນີ້ລະແມ່ນການທູດໜຶ່ງລະແມ່ນພວກເຮົາຈະໄດ້ພ້ອມກັນພັດທະນາເພື່ອອອກຈາກປະເທດສະຖານະປະເທດດ້ອຍພັດທະນາໃນປີ 2026 ນີ້. ອັນນີ້ກໍພວກເຮົາກໍກຽມພ້ອມ ອັນນີ້ແຜນການຂອງສະຫະປະຊາຊາດຕົວນີ້ເນາະ. ຄວາມຈິງແລ້ວໃນ 80 ປີນີ້ ພວກເຮົາປະສົບຜົນສຳເລັດໃນວຽກການການທູດນີ້ ກໍແມ່ນພວກເຮົາ ການທູດແມ່ນຕິດພັນກັບການສ້າງສາພັດທະນາປະເທດ, ຕິດພັນກັບແຜນພັດທະນາເສດຖະກິດສັງຄົມຂອງພັກຂອງພວກເຮົາ ຂອງ ສປປ ລາວ ພວກເຮົາ ເປັນອັນໜຶ່ງອັນດຽວທີ່ວ່າພວກເຮົາປະຕິບັດມັນ. ຕະຫຼອດໄລຍະທີ່ຜ່ານມາ, ອັນທີ່ພົ້ນເດັ່ນອີກອັນໜຶ່ງກໍແມ່ນການເຄື່ອນໄຫວໃນຂອບຂອງອາຊຽນ, ໂດຍພວກເຮົາມີຄວາມຕັ້ງໜ້າໃນການເຄື່ອນໄຫວດ້ານຄວາມເປັນເຈົ້າການ. ໃນນັ້ນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນປະເທດໜຶ່ງທີ່ບໍ່ມີຊາຍແດນຕິດກັບທະເລ, ແຕ່ພວກເຮົາໄດ້ມີຄວາມມຸ່ງໝັ້ນໃນການຫັນປະເທດໃຫ້ກາຍເປັນປະເທດເຊື່ອມຈອດ ແລະ ເຊື່ອມໂຍງ, ໂດຍສອດຄ່ອງກັບຄຳຂວັນຂອງອາຊຽນທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນເຈົ້າພາບໃນປີ 2024 ທີ່ຜ່ານມາ ຄື ເພີ່ມທະວີການເຊື່ອມຈອດ ແລະ ຄວາມເຂັ້ມແຂງອາຊຽນ, ເຊິ່ງແມ່ນເພື່ອຢາກໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊື່ອມຈອດກັບພາກພື້ນ. ອັນນີ້ສະແດງເຖິງວ່າເປັນການປະຕິບັດວຽກງານການຕ່າງປະເທດໜຶ່ງຂອງເຮົາ ແລະ ໄດ້ມີຜົນສຳເລັດແທ້, ເຊິ່ງພວກເຮົາສາມາດຍາດໄດ້ການສະໜັບສະໜູນຈາກຫຼາຍປະເທດ. ອັນໜຶ່ງທີ່ສຳຄັນໃນໂອກາດຂອງວັນການທູດລາວນີ້, ພວກເຮົາໄດ້ພ້ອມກັນພັດທະນາເພື່ອເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນປີ 2026 ທີ່ຈະມາເຖິງນີ້. ສັງລວມແລ້ວ, ຜົນສຳເລັດຂອງການເຄື່ອນໄຫວການທູດໃນໄລຍະ 80 ປີທີ່ຜ່ານມາ ແມ່ນຕິດພັນກັບການສ້າງສາພັດທະນາປະເທດ ແລະ ຕິດພັນກັບແຜນພັດທະນາເສດຖະກິດສັງຄົມຂອງພັກລັດເຮົາ ທີ່ເປັນອັນໜຶ່ງອັນດຽວ, ບໍ່ສາມາດຕັດແຍກອອກຈາກກັນໄດ້. ໃນໂອກາດນີ້ກະ ວັນການທູດຄົບຮອບ 80 ປີ ກະຂໍກະຕາງໜ້າຄະນະພັກ ແລະ ພະນັກງານຂອງກະຊວງຕ່າງປະເທດ ກະສະແດງຄວາມ ວາມຂອບໃຈ ແລະ ບຸນຄຸນຫຼາຍຕໍ່ບັນດາໝົດ ທັງພະນັກງານ ທະຫານ ຕຳຫຼວດ ທັງພໍ່ແມ່ພີ່ນ້ອງປະຊາຊົນ ທີ່ໃຫ້ການສະໜັບສະໜູນໃນການເຄື່ອນໄຫວວຽກງານການຕ່າງປະເທດ ເພາະວ່າການຕ່າງປະເທດນີ້ ຢາກວ່າໄດ້ວ່າແມ່ນມີການປະກອບສ່ວນຂອງທຸກຂະແໜງການ ເພາະວ່າເຮົາໄດ້ເຮັດພ້ອມກັນ. ອັນນີ້ ອັນທີສອງມາກໍແມ່ນສະແດງຄວາມໃຈຕໍ່ບັນດາປະເທດເພື່ອນມິດ ແລະ ຜູ້ຮັກຫອມສັນຕິພາບ ທີ່ໃຫ້ການປະກອບສ່ວນໃນການເຄື່ອນໄຫວການຕ່າງປະເທດຂອງ ສປປ ລາວ ພວກເຮົາ ຂອງປະສົບຜົນສຳເລັດ. ເພາະປາສະຈາກການສະໜັບສະໜູນຂອງທັງເພື່ອນມິດຕ່າງປະເທດ ກໍຄືທັງພີ່ນ້ອງປະຊາຊົນ ແລະ ພະນັກງານທະຫານຕຳຫຼວດພາຍໃນປະເທດເອງ ພວກເຮົາກໍບໍ່ສາມາດເຮັດສຳເລັດໄດ້. ຈັ່ງຊັ້ນ ອັນນີ້ກໍແມ່ນພວກເຮົາກໍທີໜຶ່ງ ຂ້າພະເຈົ້າກໍໃນໂອກາດນີ້ກໍຢາກຂໍສະແດງຄວາມຂອບຄຸນ ແລະ ກໍໃນໂອກາດ 80 ປີວັນການທູດນີ້ ກໍຂໍອວຍພອນມາຍັງໝົດພະນັກງານທະຫານຕຳຫຼວດ ພີ່ນ້ອງປະຊາຊົນຢູ່ໃນພາຍໃນປະເທດ ແລະ ຕ່າງປະເທດ ກໍປະສົບຜົນສຳເລັດໃນໜ້າທີ່ວຽກງານຂອງຕົນເອງ ພ້ອມກັນສືບຕໍ່ຮັກສາມູນເຊື້ອການພົວພັນທີ່ດີ ການເຄື່ອນໄຫວການຕ່າງປະເທດທີ່ດີຂອງພວກເຮົາ. ໃນປີ 2025 ນີ້ເປັນປີໜຶ່ງທີ່ມີຄວາມໝາຍສຳຄັນ, ໂດຍໃນຂອບເຂດສາກົນ ແມ່ນພໍດີກົງກັບຄົບຮອບ 80 ປີຂອງການສິ້ນສຸດສົງຄາມໂລກຄັ້ງທີ 2 ເຊິ່ງຫຼາຍປະເທດກໍໄດ້ມີການຈັດສະເຫຼີມສະຫຼອງເນື່ອງໃນໂອກາດວັນສຳຄັນດັ່ງກ່າວ ແລະ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄົບຮອບ 80 ປີວັນການທູດລາວ. ສະນັ້ນ ກໍໄດ້ມີການກະກຽມບັນດາກິດຈະກຳສຳຄັນເພື່ອສະເຫຼີມສະຫຼອງວັນດັ່ງກ່າວ ໂດຍການເຜີຍແຜ່ບົດຄວາມ, ການສ້າງຮູບເງົາສາລະຄະດີ, ການວາງສະແດງຮູບພາບ ແລະ ອັນສຳຄັນແມ່ນການຂຽນປຶ້ມການທູດ 80 ປີ ໂດຍຈະປະມວນຄືນການເຄື່ອນໄຫວການທູດຕະຫຼອດໄລຍະ 80 ປີ, ເຊິ່ງຈະເປັນຂໍ້ມູນພື້ນຖານທີ່ສຳຄັນໃຫ້ແກ່ພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນລາວທຸກທົ່ວໜ້າໄດ້ຮັບຮູ້ການເຄື່ອນໄຫວການທູດທີ່ມີຜົນສຳເລັດຄືແນວໃດ. ນອກຈາກນີ້ຍັງມີຂະບວນການຕ່າງໆຕື່ມອີກ, ເຊິ່ງຜົນສຳເລັດຂອງວຽກງານການຕ່າງປະເທດນີ້ແມ່ນການປະກອບສ່ວນຂອງທຸກຂະແໜງການທີ່ພວກເຮົາໄດ້ເຮັດຮ່ວມກັນ.